ປຸກ ປະມານນີ້ແຫຼະ ເຄິ່ງເຮົາກະ ເຮົາກະຊິມາເກັບໃສ່ແກັດເນາະ ນີ້ແຫຼະແກັດ ໃສ່ແກັດເຍີະໆໄປເລີຍ. ເອົາພວກແຂງໆຂຶ້ນກ່ອນ. ນີ້ເນາະ ແກັດຂອງເຮົາກໍຍັງເຫຼືອມີຫຼາຍ ຕອນນີ້ນະ ຍັງມີອີກແກັດໜຶ່ງ ແລ້ວກໍຍັງອັນເຂົ້າເປ້ ນີ້ທຸກຄົນ ຕອນນີ້ເຮົາກໍໄດ້ເອົາໝີ່ເອົາເຫຼືອເສີແລ້ວເປັນທີ່ຮຽບຮ້ອຍເນາະ ລູກຊິ ສະບາຍດີທຸກຄົນ ມື້ນີ້ເນາະທຸກຄົນ ນ້ອງຕາກະໄດ້ອັນມາຮອດລາວແລ້ວ ມາຮອດລາວມື້ວານນີ້ເນາະ ພໍດີວ່າມາແຕ່ສິງກະໂປຫັ້ນນະ ແລະຕອນນີ້ເຮົາກໍຢູ່ທີ່ວຽງຈັນເນາະ ແລະພໍດີມາຮອດລາວມື້ວານນີ້ ມື້ນີ້ກະນ້ອງຕາກະໄດ້ໄປຊື້ເຄື່ອງເນາະ ແບບວ່າເຄື່ອງແບບວ່າຊິພາເມືອໃຫ້ອີ່ແມ່ນະ ເມືອໃຫ້ອີ່ແມ່ເນາະ ເພາະວ່າມື້ນີ້ອີ່ແມ່ຫັ້ນນະລົງນາ ດຳນາມື້ນີ້ເນາະ ລະເຮົາກະຊິພາອາຫານໄປໃຫ້ເພິ່ນຫັ້ນນະ ເລັກໆນ້ອຍໆແຫຼະທຸກຄົນ ກະນ້ອງຕາກະມີເງິນຫຼາຍເນາະ ແບບຝາກເຄື່ອງຝາກກະຫຼາຍຢ່າງຢູ່ເນາະ ອັນລະເລັກອັນລະນ້ອຍຫັ້ນນະ ລະເພິ່ນວ່າມື້ອື່ນ ຫຼືວ່າມື້ຮື ລະເພິ່ນຊິເອົາໜໍ່ໄມ້ ເອົາໜໍ່ໄມ້ ອາຫານບ້ານເຮົາຫັ້ນແຫຼະທຸກຄົນ ແບບອາຫານບ້ານນອກເຮົາຫັ້ນແຫຼະເນາະ ເພິ່ນກະຊິຝາກມາໃຫ້ ແລ້ວກະມີເຫັດມີພີເລີຫັ້ນແຫຼະ ເພິ່ນເວົ້າຫັ້ນນະ ແຕ່ວ່າເຮົາກະຖ້າເບິ່ງນຳກັນຫັ້ນແຫຼະທຸກຄົນ ຕອນນ້ອງຕາໄປຮັບເນາະ ແຕ່ວ່າເຮົາຝາກໄປໃຫ້ເພິ່ນກ່ອນ ເພິ່ນຫາທັນໄດ້ອັນຝາກມາໃຫ້ເຮົາດອກ ແຕ່ວ່າເຮົາຝາກໄປໃຫ້ກ່ອນ ແລ້ວກະພໍດີເພິ່ນເອົາເຄື່ອງມາຝາກໃຫ້ເຮົາ ແລ້ວກະເພິ່ນກະຮັບເຄື່ອງນ້ອງຕາຝາກໄປໃຫ້ເພິ່ນຫັ້ນເນາະ ເພາະວ່າຍາມນີ້ຫັ້ນນະ ເສັ້ນທາງບ້ານນ້ອງຕາລະ ໂອ້ ໂຄດແບບຕະລ່ອນແບບຂີ້ຕົມດິນແດງຫັ້ນນະທຸກຄົນ ມັນໄປຍາກເນາະ ເພາະວ່າຍາມຝົນຫັ້ນນະ. ດຽວນ້ອງຕາຊິໃຫ້ທຸກຄົນໄດ້ເບິ່ງເນາະວ່າເຄື່ອງທີ່ນ້ອງຕາຊື້ມາຫັ້ນ ມັນມີພີເລີແດ່ ໄປເບິ່ງນຳດຽວກັນເລີຍທຸກຄົນ ເລີຍເນາະທຸກຄົນ ສິ່ງອື່ນເບິດ ນີ້ ໝີ່ນີ້ແຫຼະ ສິ່ງແລກທີ່ເຮົາຊິຊື້ໄປ ເດັກນ້ອຍເຂົາມັກເນາະ ໝີ່ແກັດໜຶ່ງ ຍຳໆ ແລ້ວກະອັນນີ້ໝາກເງາະນີ້ ນ້ອງຕາຊິເອົາໄປໃສ່ບາດມື້ອື່ນ ນ້ອງຕາຊື້ມາໃສ່ບາດເນາະ ເບິ່ງແຫຼະ ເຄື່ອງກະປະມານນີ້ແຫຼະ ອັນນີ້ຫັ້ນຄືໜັງ ໜັງຄົນ ໜັງຄວາຍ ຫຼືໜັງງົວນີ້ແຫຼະ ຊື້ມາໃຫ້ເຂົາເຈົ້າເຝົ້າເນາະ ທີ່ດຳນາ. ອັນນີ້ກໍຂະໜົມນ້ອງຕາຊື້ໄວ້ໃສ່ບາດ ນີ້ໃສ່ບາດເນາະ ແລ້ວກໍມີນົມ ມີນົມແດ່ ນ້ອງຕາໄວ້ໃສ່ບາດ. ອັນນີ້ໜັງ ແລ້ວກໍມີໝາກເງາະນີ້ເນາະ ໝາກເງາະນີ້ເຮົາຊິຊື້ມາໃຫ້ອີ່ແມ່ຖົງໜຶ່ງ ໂລໜຶ່ງ 35,000 ນ້ອງຕາເອົາ 3 ໂລນະທຸກຄົນ 3 ໂລຫັ້ນກະແສນປາຍເນາະ 150,000 ແລ້ວກະມີຂະໜົມນີ້ເນາະ ເອົາມາໃຫ້ເດັກນ້ອຍ ຂະໜົມ ແລ້ວກະມີກາເຟ ນີ້ ກາເຟສອງຖົງ ກະໂອນຕິນຖົງໜຶ່ງທຸກຄົນ ແລ້ວກະຂະໜໍ່ເນາະ ຂະໜໍ່ອັນນີ້ ກັບປາກະປ໋ອງ ປາກະປ໋ອງນ້ອງຕາກະເອົາແຕ່ແພັກດຽວເນາະ ເງິນມັນມີພໍ ໝົດຫຼາຍເຕີບຢູ່ເດ້ທຸກຄົນເອີຍ ປາກະປ໋ອງນີ້ກະແພັກໜຶ່ງ 95 ພຸ້ນ 95 ບໍ່ແມ່ນ 200 ປະມານ 200 ນີ້ ໂອ້ຍ 100 ປາຍ ບໍ່ຮອດ 200 ຮ້ອຍໜຶ່ງກະ 60 ປາຍພັນບໍ ຄືວ່າປະມານນີ້ແຫຼະ 101 ບາດ ນີ້ ມີເທົ່ານີ້ເນາະ ອັນນີ້ ແລ້ວກະອັນນີ້ນະ ເຄື່ອງທີ່ນ້ອງຕາເອົາມາແຕ່ສິງກະໂປມື້ວານ ຂະໜົມ ຊື້ມາແຕ່ພຸ້ນແດ່ແຫຼະທຸກຄົນເອີຍ ນີ້ ໜຶ່ງ ແລ້ວກະໝີ່ທີ່ເຫຼືອ ອັນ ເອົາຝາກໄປໃຫ້ເຂົາມື້ນັ້ນເນາະ ນີ້ ໂອຣີໂອ ແລ້ວກະມີເຄື່ອງໃຊ້ຂອງສອຍແຫຼະທຸກຄົນ ອັນນີ້ກະ 1 ດອນເນາະ ຊື້ມາແຕ່ພຸ້ນ ຊື້ເອົາໄປໃຫ້ເຂົາແຫຼະ ໃຫ້ເຂົາໃຊ້ ເຄື່ອງໃຊ້ຂອງສອຍນີ້ ແລ້ວເຂົ້າເນາະເຂົ້າໜົມ ກະມີເມີນີ້ແຫຼະທຸກຄົນເອີຍ ມີໝີ່ເຫຼືອຝາກເນາະ ນ້ອງຕາກໍໄດ້ ຢູ່ບ້ານເຮົາກໍສ່ຳນີ້ແຫຼະ ແຕ່ວ່າເຂົາກໍດີໃຈລະທີ່ໄດ້ ນີ້ຢາສີຟັນ ອັນນີ້ຢາສີຟັນເນາະ ຫຼາຍເຕີບຢູ່ເດ້ທຸກຄົນ. ອັນນີ້ນ້ອງຕາກໍຊື້ມາແຕ່ສິງກະໂປເນາະ ສີ່ກະປຸກ ປະມານນີ້ແຫຼະ ເຄື່ອງເຮົາກະ ແລ້ວກະຍັງມີອັນນັ້ນນະທຸກຄົນ ເຂົ້າປຽກເນາະ ຍັງມີເຂົ້າປຽກ ແລ້ວກະລູກຊີ້ນໂລໜຶ່ງ ເຂົ້າປຽກ 3 ໂລ ນ້ອງຕາຊື້ມາຄືເຂົາເຈົ້າ. ດຽວເຮົາຊິມາເກັບເຊື້ອແກັດບາດນີ້ ມື້ອື່ນເຊົ້າລະຊິເອົາໄປຝາກເຮີ ຝາກນຳຂົນສົ່ງ. ມາທຸກຄົນ ບາດນີ້ເນາະ ດຽວເຮົາກະຊິມາເກັບເຊື້ອແກັດເນາະ ນີ້ແຫຼະແກັດ ເຊື້ອແກັດເຍີະໆໄປເລີຍ. ເອົາໂຄກແຂງໆ ກົມໆ. ເງາະ ປາກະປ໋ອງ ແນວມັນບໍ່ແຕກ ເອົາແຕ່ແນວມັນບໍ່ແຕກໂລດ. ອັນນີ້ກະໄດ້. ໜັງເຂັມ ໜັງຄວາຍ. ໂອ້ ໄດ້ເອົາໜັງນີ້ລົງກ່ອນ ເອົາໜັງນີ້ລົງກ່ອນ ເຮົາຊິເອົາ ສາມ ໜັງລົງກ່ອນ. ເທົ່ານີ້ນີ້ກະຊິເຕັມແກັດແລ້ວທຸກຄົນເອີຍ ຍັງມີອີກເດ້ ອັນມາລົງຕົກແກ່ນ. ເກັບໄປໃຫ້ເພິ່ນ ນີ້ເນາະ. ໂອ້ ອັນນີ້ໄດ້ແກະ ແກະເອົາ. ນ້ອງຕາຊິແກະ. ລະມື້ອື່ນລະເຂົ້າປຽກ ເຂົ້າປຽກກັບອັນລູກຊີ້ນອະໄລທຳໄມຫັ້ນ ນ້ອງຕາຊິເອົາມາເສີນີ້ລະທຸກຄົນ. ຕອນນີ້ເອົາໄປເສີຕູ້ເຢັນກ່ອນເນາະ. ອັນນີ້ໄວ້ເສີບາດ ອັນນີ້ກະຄືກັນ ໄວ້ເສີບາດອື່ນ. ອັນນີ້ເຮົາຊິແກະເສີນີ້ເນາະ ແຕ່ວ່າມື້ອື່ນພຸ້ນແຫຼະ ນ້ອງຕາຈັ່ງຊິເສີທຸກຄົນເດ້. ມື້ອື່ນເຊົ້າ ມື້ອື່ນເຊົ້າລະເອົາເຂົ້າປຽກແບບລູກຊີ້ນອີ່ຫຍັງລົງພື້ນລະ ເຮົາຈັ່ງມາເອົາໝີ່ປົກເທິງຫັ້ນນະ. ດຽວຊິໄປເອົາອັນຢາສະໂຫ ມີຢາສະໂຫ ຊື້ມາແຕ່ສິງກະໂປມື້ໜຶ່ງອັນໜຶ່ງ ຊິເອົາເມືອເຮີເອີຍ. ນີ້ທຸກຄົນ ຫ້ອງເພິ່ນກໍຊິປະມານນີ້ແຫຼະ ຊິຮົກແດ່ໜ້ອຍໜຶ່ງ. ເກັບອັນນີ້ໄວ້ເຊີຖັງຂີ້ເຫຍື້ອ ໄວ້ເຊີຂີ້ເຫຍື້ອ. ຕອນນີ້ເກືອບເຕັມແກັດແລ້ວທຸກຄົນເອີຍ ພໍດີເອົາອັນ ພວກລູກຊີ້ນຫັ້ນມາ ແຕ່ບໍ່ຮູ້ວ່າມື້ອື່ນນັ້ນຊິເອົາໄປອັນຝາກເຮີໄດ້ບໍ່ເນາະ ຍັງບໍ່ຮູ້ເລີຍ ຫຼາຍເດ້. ນີ້ເນາະ ແກັດຂອງເຮົາກໍຍັງເຫຼືອມີຫຼາຍ ຕອນນີ້ນະຍັງມີອີກແກັດໜຶ່ງ ແລ້ວກໍຍັງອັນເຂົ້າເປະ ເຂົ້າເປະລູກຊີ້ນອະໄລທຳໄມ ແຕ່ວ່າຍັງຢ່າງລະໜ້ອຍເນາະທຸກຄົນ ບໍ່ໄດ້ຫຼາຍ. ຕົວນີ້ກໍເຕັມແລ້ວ ແກັດເຮົາກໍບໍ່ໄດ້ນ້ອຍເດ້ນີ້ ບັກເຍີນີ້ ບັກເຍີໆເລີຍ. ນີ້ທຸກຄົນ ຕອນນີ້ເຮົາກໍໄດ້ເອົາໝີ່ເອົາເຫຼືອເຊີແລ້ວເປັນທີ່ຮຽບຮ້ອຍເນາະ ລູກຊີ້ນທີ່ເຫຼືອເຮົາກໍຢູ່ນີ້ລະ ລູກຊີ້ນກັບອັນເຂົ້າເປະເນາະ ເຮົາເຊີແລ້ວ. ອັນ ພໍດີວ່າຊິເອົາໄປມື້ອື່ນ ແຕ່ວ່າມີເອື້ອຍເນາະ ເອື້ອຍຢູ່ໃນນີ້ນະ ເຂົາອັນກະຕັ້ງອັນຂົນສົ່ງຄືດຽວ ຕັ້ງບໍລິສັດຂົນສົ່ງຄືດຽວ ເພິ່ນຊິເອົາເມືອເຮີເລີຍລະ ຊິເອົາຝາກເຮີເລີຍມື້ອື່ນ ກໍເລີຍເອົາມາເຊີດຽວເລີຍເນາະ ແກັດກໍມີເຍີະເລີຍ. ເຮົາຊິມາຕິດກ່ອນ ອັນຕິດກໍຈັ່ງທີ່ເລີຍລະ.